ກໍກາບສະບາຍດີທ່ານຜູ້ຊົມ ແລະ ທ່ານຜູ້ຟັງສູ່ຜູ້ສູ່ຄົນທີ່ກຳລັງຮັບຊົມຢູ່ຕອນນີ້ເນາະ. ສຳລັບວັນນີ້ແລ້ວ ເຮົາກໍມາກັນທີ່ບ້ານເວີນສົມ ຕໍ່ຈາກຫາງສົມມານັ້ນເອງເນາະ, ກໍຄືຕໍ່ຈາກຄລິບທີ່ແລ້ວນັ້ນເອງເນາະ. ມື້ນີ້ເຮົາກໍຊິພາມາເບິ່ງໝູ່ບ້ານເວີນສົມ ຫຼືວ່າໝູ່ບ້ານທີ່ຢູ່ໃກ້ຄຽງກັບເຮົາທີ່ດີທີ່ສຸດເນາະ, ກໍເປັນໝູ່ບ້ານທີ່ແບບວ່າເຮົາທ່ຽວໄປທ່ຽວມາ ຫຼືວ່າມາເລົ່າລຽນຢູ່ບ້ານເວີນສົມນັ້ນເອງເນາະ. ນີ້ກໍຄືໝູ່ບ້ານ ຕັ້ງແຕ່ຫົວບ້ານຈົນຮອດຫາງບ້ານນັ້ນເອງເນາະ. ວັນນີ້ເຮົາກໍຊິພາທຸກຄົນບ້ານເວີນສົມມາເບິ່ງສະພາບອາກາດບ້ານເຮົາ ຫຼືວ່າພີ່ນ້ອງທີ່ຫ່າງໄກຈາກບ້ານເມືອງໄປເຫິງແລ້ວ ມາເບິ່ງບ້ານເນາະ. ມື້ນີ້ກໍເປັນຫຼັງຄາບ້ານເວີນສົມເນາະ, ກະໂດຍລວມກໍຊິປະມານນີ້. ຢາກໃຫ້ທຸກຄົນໄດ້ເຫັນໄດ້ເບິ່ງ, ເຮົາກໍເລີຍເກັບພາບມາໃຫ້ທຸກຄົນໄດ້ເບິ່ງເນາະ, ຫຼືວ່າພີ່ນ້ອງທີ່ຢູ່ຫ່າງໄກຈາກບ້ານເມືອງ ໄດ້ເຫັນບ້ານເຈົ້າຂອງ, ຫຼັງຄາບ້ານເຈົ້າຂອງ ກໍຍັງໄດ້ດີໃຈຫັ້ນນະ. ເຮົາກໍໄດ້ມີໂອກາດໄດ້ມາຖ່າຍໃຫ້ທຸກຄົນໄດ້ເຫັນໄດ້ເບິ່ງ. ຈັ່ງໃດກໍຢ່າລືມກົດໄລ ກົດແຊ ກົດຕິດຕາມກັນໄວ້ຄືເກົ່າເນາະ ເພື່ອຈະບໍ່ພາດຄລິບໃໝ່ໆຂອງເຮົາເນາະ. ກະທຸກຄົນ ຫຼືວ່າບ້ານເວີນສົມທີ່ກຳລັງເຫັນເຮືອນເຈົ້າຂອງ ກໍຢ່າລືມແຊໃຫ້ທຸກຄົນໝູ່ເພື່ອນໄດ້ເຫັນນຳເນາະ, ເພາະວ່າເຮົາກະຊິຕັ້ງໃຈເຮັດໃຫ້ທຸກຄົນໄດ້ເຫັນພາບບັນຍາກາດບ້ານເມືອງ ສຳລັບຜູ້ຄົນທີ່ຢູ່ຫ່າງໄກຈາກບ້ານຈາກເມືອງເນາະ ຫຼືວ່າມີພາລະທີ່ຕ້ອງເດີນທາງໄກຈາກບ້ານຈາກເມືອງໄປເຮັດງານຢູ່ຕ່າງແຂວງເນາະ ຫຼືວ່າຕ່າງປະເທດ ກະໄດ້ເຫັນບ້ານເມືອງເຈົ້າຂອງ ຜ່ານທີ່ຄົນອື່ນຖ່າຍມາໃຫ້ ຫຼືວ່າເພຈເຮົາເອງນັ້ນເອງເນາະ ທີ່ໄດ້ຖ່າຍລົງ. ນີ້ກໍຄືວັດບ້ານເວີນສົມ. ຖ້າໃຜຢາກເຫັນວັດບ້ານເວີນສົມ ເຮົາກໍມີຄລິບຣີວິວແລ້ວ ເປັນຄລິບໜຶ່ງເນາະ, ຄລິບແຍກອີກຕ່າງຫາກ ກໍລົງໄປຫາຄົ້ນເບິ່ງເນາະ ຫຼືວ່າໄປຫາເບິ່ງກໍໄດ້ນຳເພຈເຮົາເອງນີ້ແຫຼະ. ນີ້ກໍຄືວັດເວີນສົມນັ້ນເອງເນາະ. ເປັນວັດທີ່ຢູ່ໃກ້ໆ ຫຼືວ່າຕິດກັບໂຮງຮຽນນັ້ນເອງເນາະ, ເປັນວັດທີ່ແບບວ່າເຮົາກະຜ່ານໄປຜ່ານມາຕະຫຼອດຢູ່ແລ້ວເນາະ. ເຮົາກະມາຣີວິວໃຫ້ທຸກຄົນໄດ້ເຫັນແລ້ວເທື່ອໜຶ່ງເນາະ. ພາບຂ້າງໜ້າເຮົາກະເປັນໂຮງຮຽນ, ໂຮງຮຽນເຮົາກະເຄີຍຣີວິວມາແລ້ວ, ເປັນໂຮງຮຽນທີ່ແບບວ່າເຮົາເຄີຍຮຽນຢູ່ນີ້ກະຄ່ອນຂ້າງຈະຫຼາຍປີຢູ່ເນາະ, 2-3 ປີກໍວ່າກັນໄປເນາະ. ມັນກໍເປັນເວລາທີ່ແບບວ່າຄິດຮອດຄວາມເກົ່າ, ຄວາມເຫງົາ ແລະກະຄວາມຄິດຮອດຢູ່ໃນກັນເນາະ. ມັນອະທິບາຍຍາກໜ້ອຍໜຶ່ງ ເພາະວ່າເຮົາກະຄິດຮອດຄືກັນ ເໝືອນກັບທຸກຄົນທີ່ຢູ່ຫ່າງໄກເນາະ. ເຮົາກໍເລີຍເອົາຫົວອົກຄົນທີ່ຄິດຮອດ, ເຮົາກໍເລີຍໄດ້ຖ່າຍບ້ານເມືອງເຈົ້າຂອງ ຫຼືວ່າບ້ານເມືອງໝູ່ເພື່ອນ ໃຫ້ໝູ່ເພື່ອນໄດ້ເບິ່ງໄດ້ເຫັນເນາະ ວ່າເປັນຈັ່ງໃດກັນແດ່ ສຳລັບໝູ່ເພື່ອນທີ່ຢູ່ໄກນະ. ແລ້ວກະເຮົາກະໄດ້ມີໂອກາດມາໃຫ້ທຸກຄົນໄດ້ເບິ່ງບ້ານເຈົ້າຂອງ, ກໍເປັນໂອກາດດີທີ່ເຮົາໄດ້ເຮັດເຕັມທີ່ກັບທຸກຄົນແລ້ວເນາະ. ຢ່າລືມໃຫ້ທຸກຄົນເຫັນບ້ານເຈົ້າຂອງແລ້ວ ກໍຢ່າລືມແຊໄປຫຼາຍໆເນາະ ໃຫ້ທຸກຄົນໄດ້ເຫັນໄດ້ເບິ່ງວ່າ ໝູ່ບ້ານເຮົາກະອີກເປັນໝູ່ບ້ານໜຶ່ງທີ່ຄວນມາຫຼິ້ນມາກິນມາທ່ຽວໄດ້ເນາະ, ເປັນໝູ່ບ້ານທີ່ບໍ່ເລັກບໍ່ໃຫຍ່ຈົນເກີນໄປ ພໍດີພໍງາມເນາະ. ນີ້ກໍຄືພາບບັນຍາກາດຫຼັງຄາບ້ານນັ້ນເອງເນາະ, ອາດຊິບໍ່ໄດ້ເຈາະເລິກແບບວ່າເປັນໝູ່ບ້ານໃຜໝູ່ບ້ານມັນເນາະ, ກໍອາດຊິຖ່າຍແບບຄ່າວໆໃຫ້ທຸກຄົນໄດ້ເຫັນໄດ້ເບິ່ງໄດ້ຊົມເນາະ. ແລະ ພີ່ນ້ອງທີ່ເຫັນຫຼັງຄາບ້ານເຈົ້າຂອງແລ້ວ ຄິດຈັ່ງໃດຢູ່ເນາະ? ເຮົາກະມາລອງຄອມເມັນແຊປະສົບການກັນໄດ້ເນາະ, ໃຕ້ຄອມເມັນເຮົາໄດ້ເນາະ. ແລ້ວກະທີ່ສຳຄັນເລີຍກໍຄືແບບວ່າຢາກໃຫ້ທຸກຄົນໄດ້ແຊເນາະ, ຫຼັງຈາກທີ່ເຫັນບ້ານເຈົ້າຂອງແລ້ວ ແຊໃຫ້ທຸກຄົນ ຫຼືວ່າໝູ່ເພື່ອນໄດ້ເຫັນນຳກັນວ່າບ້ານເມືອງເຮົາຫ່າງຫາຍໄປເຫິງແລ້ວ ມັນພັດທະນາໄປປານໃດ, ບ້ານເຮືອນເກີດໃໝ່ ຫຼືວ່າບ້ານເຮືອນເກົ່າຍັງຄືເກົ່າຢູ່ບໍ່ ຫຼືວ່າປູກໃໝ່ກັນຫຼາຍຫຼັງແລ້ວເນາະ. ກໍຢາກໃຫ້ມາແຊປະສົບການກັນໄດ້ເນາະ, ມັນກະເລີ່ມພັດທະນາໄປເລື້ອຍໆ, ບ້ານເຮົາມັນກະ ສຳລັບເຮົາເນາະ ສຳລັບຄົນອື່ນ ແຕ່ສຳລັບເຮົາມັນກະມີຫຼາຍເລື່ອງລາວ ມີຫຼາຍເຫດການທີ່ເຮົາໄດ້ອິນ ຫຼືວ່າໄດ້ມີຄວາມສຸກຄວາມທຸກຢູ່ໃນກັນເນາະ. ມັນກະອະທິບາຍຍາກໜ້ອຍໜຶ່ງ ມັນຈຸກຢູ່ໃນໃຈນັ້ນເອງເນາະ. ສຳລັບບ້ານໃຜ ໃຜກະຄິດຮອດເນາະ ເພາະວ່າເຮົາໄປຫາເງິນ ມັນກະເປັນຄວາມຈຳເປັນຂອງເຮົາເນາະ. ນອກຈາກເຮົາເກີດມາ ມັນກະບໍ່ໄດ້ລ່ຳລວຍ ມີທຸກຢ່າງ ເຮົາກະຕ້ອງດີ້ນລົນກັນໄປເນາະ. ເຮົາກະເລີຍເອົາພາບບັນຍາກາດມາຢຽວຢາຈິດໃຈທຸກຄົນ ໃຫ້ທຸກຄົນໄດ້ເຫັນ ໄດ້ເບິ່ງ ໄດ້ຊົມນຳກັນເນາະ ວ່າບ້ານເຮົາມັນກະເລີ່ມພັດທະນາຂຶ້ນໄປເລື້ອຍໆ ອີກສັກໜ້ອຍໜຶ່ງ ມັນກະຄົງຊິດີຂຶ້ນເນາະ. ເຮົາກະຈາກບ້ານຈາກເມືອງເພື່ອໄປຫາເງິນຫາຄຳນັ້ນເອງເນາະ. ເຮົາກະຢາກໃຫ້ທຸກຄົນໄດ້ມາເບິ່ງມາເຫັນວ່າບ້ານເມືອງເຮົາກະໂອເຄເນາະ ບໍ່ມີໝ່ອງໃດທີ່ແບບວ່າເຮົາຊິໄດ້ນອນເຕັມທີ່ເນາະ ສ່ຳກັບບ້ານເຮົາເນາະ. ບ້ານເຮົາເປັນໝ່ອງທີ່ປະສົບຄວາມສຳເລັດກະມາໄດ້ ຫຼືວ່າບໍ່ປະສົບຄວາມສຳເລັດເຮົາກະກັບມາໄດ້ເນາະ. ໝູ່ບ້ານເຮົາເປັນໝູ່ບ້ານທີ່ຕ້ອນຮັບທຸກຢ່າງສຳລັບບ້ານເຮົາເອງເນາະ. ເຖິງຈະສຳເລັດຫຼືບໍ່ສຳເລັດ ພໍ່ແມ່ເຮົາກະຍັງຄິດຮອດ ຍັງຫ່ວງຫາທຸກວັນເວລາຄືກັນເນາະ. ຢາກໃຫ້ທຸກຄົນໄດ້ມາເບິ່ງມາເຫັນ ແລ້ວກະແຊໃຫ້ທຸກຄົນໄດ້ເບິ່ງ ເພື່ອເປັນກຳລັງໃຈໃຫ້ເຮົາທຳຄລິບກັນໄປເລື້ອຍໆເນາະ. ເພື່ອບໍ່ໃຫ້ພາດຄລິບໃໝ່ ກະຢ່າລືມກົດຕິດຕາມກັນໄວ້ເນາະ. ເຫັນຄລິບເຮົາກະຢ່າລືມແຊໃຫ້ທຸກຄົນໄດ້ເບິ່ງ ແລະ ຈະບອກໝູ່ເພື່ອນພີ່ນ້ອງເນາະ ເວລາທີ່ມັນບໍ່ເຄີຍຖ້າຜູ້ໃດເນາະ ຖ້າມີໂອກາດແລ້ວກະຢາກກັບມາຢູ່ບ້ານຢູ່ເມືອງ ມາຢູ່ກັບພໍ່ກັບແມ່ ເພາະວ່າເວລາເຮົາກະບໍ່ຮູ້ວ່າມື້ໃດເຮົາຊິໄດ້ຈາກກັນໄປເນາະ. ເຮົາກະເຮັດໃຫ້ດີທີ່ສຸດ ຫຼັງຈາກທີ່ເຮົາໄດ້ມີເງິນມີຄຳອີ່ມໂຕແລ້ວ ເຮົາກະກັບມາຢູ່ບ້ານເຮົາ ຢູ່ກັບພໍ່ກັບແມ່ ຢູ່ກັບລູກກັບເຕົ້າ ຢູ່ກັບຄອບຄົວຂອງເຮົານັ້ນເອງເນາະ. ຢາກໃຫ້ທຸກຄົນໄດ້ໃຊ້ຊີວິດນຳກັນ ເພາະວ່າບາງຄົນກະອາດຊິສູນເສຍໃນຫຼາຍຢ່າງ ຫຼາຍດ້ານ ຫຼາຍເລື່ອງເນາະ ເສຍທັງເວລາ ເສຍທັງຄວາມຮັກ ເສຍທັງຄຸນຄ່ານັ້ນເອງເນາະ. ເພາະວ່າເວລາມັນກະບໍ່ໄດ້ຖ້າຜູ້ໃດ ກະຢາກໃຫ້ທຸກຄົນໄດ້ໃຊ້ຊີວິດຢ່າປະໝາດເນາະ. ກະມີໂອກາດຍາມໃດກະມາເບິ່ງພໍ່ເບິ່ງແມ່ ມາຢູ່ບ້ານເຮົາ ບ້ານເຮົາຍັງຍິນດີຕ້ອນຮັບສະເໝີເນາະ. ບໍ່ວ່າແຕ່ຊິເປັນອີ່ສັງມາ ບ້ານເຮົາກະຍັງຮອງຮັບ ຫຼືວ່າພໍ່ແມ່ເຮົາກະຍັງເປັນຫ່ວງເຮົາຢູ່ຕະຫຼອດເວລາ. ກະຕອນນີ້ເຮົາກຳລັງມາຮອດຢູ່ທີ່ຂົວຮູເຊແລ້ວເນາະ ຢ່າງທີ່ທຸກຄົນເຫັນເນາະ. ກະຕອນນີ້ກະອາດຊິເປັນປະຫວັດຍາວນານສຳລັບຂົວຮູເຊ ແຕ່ກ່ອນກະອາດຊິເປັນປ່າທຶບມາກກວ່ານີ້ເນາະ. ຕອນນີ້ຊຸມື້ນີ້ມັນກະອາດຊິເບົາບາງລົງແລ້ວ ປ່າໄມ້ປ່າເມືອງກະອາດຊິບໍ່ຄ່ອຍມີແລ້ວ ກະອາດຊິບໍ່ໜ້າຢ້ານຄືແຕ່ເກົ່າເນາະ. ຖືວ່າປະຫວັດຂົວຮູເຊນີ້ກະມີປະຫວັດຍາວນານເນາະ ສຳລັບການທີ່ແບບວ່າເປັນຕຳນານໃນຂົວຮູເຊນັ້ນເອງເນາະ. ນີ້ກະຄືແບບວ່າສິ້ນສຸດບ້ານເວີນສົມແລ້ວເນາະ. ຕໍ່ໄປກະຄົງຊິເປັນບ້ານທ່າພ້າວນັ້ນເອງເນາະ. ເຮົາກະຄົງຊິໄດ້ອຳລາຄລິບກັນພຽງເທົ່ານີ້ເນາະ. ຢາກໃຫ້ທຸກຄົນໄດ້ເບິ່ງແລ້ວ ຢ່າລືມກົດໄລ ກົດແຊ ກົດຕິດຕາມກັນໄວ້ເນາະ ເພື່ອບໍ່ພາດຄລິບໃໝ່ຂອງເຮົາ. ກະກາບສະບາຍດີສູ່ຜູ້ສູ່ຄົນທີ່ເບິ່ງຄລິບນີ້ຈົນຈົບເລີ.